ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດເຄັກໂຢເກີດວານິລາກິນເອງງ່າຍໆ ໂດຍບໍ່ຕ້ອງໃສ່ເຕົາອົບ. ເຮົາມາເບິ່ງເຄື່ອງປະກອບຫຼັກໆ ກໍຈະມີນົມ, ນົມ 2% ຫຼືວ່າ 2% milk ນີ້ນະ. ແລ້ວກໍຈະມີແປ້ງສາລີ, ແມ່ບ້ານໃຊ້ແບບນີ້. ຊອກໄດ້ຕາມຕະຫຼາດທົ່ວໄປເດີ້. ແລ້ວກໍນົມຂຸ້ນຫວານ. ອັນນີ້ຈະເປັນອັນໂຢເກີດກິ່ນວານິລາ, ລົດວານິລາ. ອັນນີ້ກໍເປັນນ້ຳວານິລາເຟເວີຣິດເດີ້ ແມ່ບ້ານໃຊ້ແບບນີ້. ຕໍ່ມາກໍຈະເປັນອັນເປັນຊີສນີ້ນະ ສອງແຜ່ນ. ເຮົາມາປຸງກັນເລີຍພີ່ນ້ອງເອີຍ. ເອົານົມໃສ່ສອງຈອກເຄິ່ງເດີ້ 2 and half cup ຫັ້ນນະ. ແລ້ວກໍກິ່ນວານິລານີ້ແຫຼະ ໂຢເກີດວານິລານີ້ ເອົາແບບໃດກໍໄດ້ ບໍ່ຈຳເປັນຕ້ອງແບບວ່າເປັນກິ່ນວານິລາພີ່ນ້ອງ. ເອົາແບບໂຢເກີດສະຕໍເບີຣີບໍ ອີ່ຫຍັງກະແລ້ວແຕ່ຄວາມມັກເນາະ. ແຕ່ວ່າສູດນີ້ແມ່ບ້ານໃສ່ລົດວານິລາວ່າຊັ້ນຊະ. ເຮົາໃສ່ໂຢເກີດລົງໄປ ແລ້ວກໍໃສ່ແປ້ງ, ແປ້ງສາລີ, ແປ້ງສາລີອະເນກປະສົງຫັ້ນແຫຼະ. ຕໍ່ມາກໍຈະເປັນນົມຂຸ້ນຫວານ. ຄັນຖ້າບໍ່ມີນົມຂຸ້ນຫວານ ອັນ ພີ່ນ້ອງສາມາດໃຊ້ນ້ຳຕານແທນໄດ້ເດີ້. ແຕ່ວ່ານົມນີ້ມັນຈະເຮັດໃຫ້ມັນແຊບ ກົມກ່ອມເຂົ້າໄປອີກຫັ້ນນະ. ຊັ້ນດອກວ່າ ຫຼັງຈາກນັ້ນກໍໃສ່ກິ່ນວານິລານີ້ລົງໄປເຄິ່ງບ່ວງກາເຟ ແລ້ວກໍຄົນເຂົ້າກັນໃຫ້ລະອຽດດີ. ສູດນີ້ຮັບຮອງວ່າງ່າຍໆ ແລ້ວກໍແຊບອີກ. ຫຼັງຈາກນັ້ນເຮົາຈະໃສ່ອັນຊີສນີ້ສອງປ່ຽງກ່ອນ. ມັນຈະເພີ່ມສີສັນໃຫ້ມັນເປັນສີອັນອອກມາງາມໆຫັ້ນນະ. ຂັ້ນຕອນຕໍ່ມາແມ່ບ້ານຈະຕັ້ງໝໍ້ຂ້າງ ແລ້ວຫຼັງຈາກນັ້ນເຮົາກໍຈະມາຖອກເຄັກເຮົາໃສ່. ຈະຕັ້ງໄຟອ່ອນຫາປານກາງເດີ້ພີ່ນ້ອງ. ແລ້ວຕໍ່ມາຈະໃສ່ຊີສເພີ່ມອີກແຜ່ນໜຶ່ງ ເພື່ອຈະເພີ່ມຄວາມເຂັ້ມຂຸ້ນ ແລ້ວກະສີອອກມາຈະງາມຫັ້ນນະ. ຊັ້ນດອກວ່າ ຫຼັງຈາກນັ້ນແມ່ບ້ານກໍຈະຄ່ອຍໆຄົນໄປ, ຈະໃຊ້ເວລາຄົນປະມານ 8-9 ນາທີນີ້ແຫຼະພີ່ນ້ອງ. ເຮົາຄົນໄປ ຄັນຖ້າວ່າມັນຂຸ້ນໆແບບນີ້ກໍຖືວ່າມັນໃຊ້ໄດ້ ມັນສຸກດີພີ່ນ້ອງ. ບໍ່ໄດ້ຍາກໄດ້ຊາໃດ ເຮັດເຄັກວານິລາສູດນີ້ນະ ຮັບຮອງວ່າແຊບ ແລ້ວກໍງ່າຍດີພີ່ນ້ອງເອີຍ. ເຫັນບໍ່ ມັນຈະແຂນໆແບບນີ້ ຖືວ່າໃຊ້ໄດ້. ຫຼັງຈາກນັ້ນເຮົາກໍປິດຝາ ປິດຝາ ປິດໄຟ ແລ້ວກໍພ້ອມໄປເທໃສ່ພິມ. ເຫັນບໍ່ ມັນຈະຂຸ້ນໆແບບນີ້ ຖືວ່າສຸກດີ. ແມ່ບ້ານໃຊ້ພິມແບບນີ້ເດີ້ພີ່ນ້ອງ ຕາມແຕ່ຄວາມສະດວກວ່າພວກເຈົ້າມີແບບໃດ. ຫຼັງຈາກນັ້ນເຮົາເອົານ້ຳມັນໝາກພ້າວມາທາໆພິມ ເພື່ອວ່າກ່ອນເຮົາຈະເທຖອກເຂົ້າໜົມຫັ້ນ ມັນຈະບໍ່ຕິດກົ້ນຂອງພິມວ່າຊັ້ນຊະ. ບາງຄັ້ງຂ້ອຍກໍເວົ້າຍາກໆ ພີ່ນ້ອງເອີຍ. ຫຼັງຈາກນັ້ນເຮົາກໍມາຖອກເຄັກເຮົາລົງໄປ. ຫຼັງຈາກຖອກເຄັກລຽບຮ້ອຍແລ້ວ ເຮົາກໍຈະມາອັນ ແປງໜ້າເພິ່ນ ແປງໜ້າເຄັກໃຫ້ມັນລຽບນຽນດີວ່າຊັ້ນຊະ. ນີ້ ຈະປະມານນີ້. ສູດນີ້ຮັບຮອງວ່າງ່າຍໆອີ່ຫຼີພີ່ນ້ອງ, ເຄື່ອງປະກອບກໍບໍ່ໄດ້ຫຼາຍ. ເຮົາກໍມາປັບແຕ່ງໜ້າເຄັກ. ຫຼັງຈາກນັ້ນ ເອົາຫຍັງມາແຣັບ? ແມ່ບ້ານຈະໃຊ້ຟອຍ ຈະໃຊ້ອັນຖົງຢາງແບບນີ້ ໃຊ້ຟອຍແບບນີ້ ປິດຝາ ປິດໄວ້ເພື່ອວ່າບໍ່ໃຫ້ມັນນ້ຳຍ້ອຍໃສ່ຫັ້ນນະ. ຫຼັງຈາກນັ້ນຈະເອົາໄປພັກໄວ້ຕູ້ເຢັນປະມານ 2 ຊົ່ວໂມງເດີ້, ຢ່າງໜ້ອຍຕ້ອງ 2 ຊົ່ວໂມງຂຶ້ນໄປ. ຈະບໍ່ແມ່ນຊ່ອງນ້ຳແຂງເດີ້. ຫຼັງຈາກ 2 ຊົ່ວໂມງຜ່ານໄປ ເວົ້າປານຂີ້ຕົວະ ເຮົາກໍມາເອົາອັນຟອຍນີ້ອອກ ເອົາຢາງນີ້ອອກ ກໍຖືວ່າເຄັກແມ່ບ້ານໃຊ້ໄດ້ພີ່ນ້ອງ. ຫຼັງຈາກນັ້ນເຮົາກໍເອົາມີດນີ້ມາ ຈະໃຊ້ມີດນີ້ເຄຍໆຂອບຂອງເຄັກນີ້ ເພື່ອວ່າບໍ່ໃຫ້ມັນຕິດຫັ້ນນະ. ຫຼັງຈາກນັ້ນແມ່ບ້ານຈະໃຊ້ຈານໃຫຍ່ແບບນີ້ ກໍປິ່ນໄປປິ່ນມາ ປິ່ນມາປິ່ນໄປແບບນີ້ ປິ່ນກົ້ນປິ່ນຫົວແບບນີ້ແຫຼະ. ຖ້າເບິ່ງໜ້າຕາເຄັກອອກມາວ່າຈະເປັນຈັ່ງໃດ. ເດ້ ໜ້າຕາເພິ່ນ. ອັນນີ້ແມ່ບ້ານໃຊ້ໝາກພ້າວແຫ້ງນີ້ນະພີ່ນ້ອງ, ໝາກພ້າວແຫ້ງຂູດນີ້ ແລ້ວກະເຮົາກໍມາໂຮຍໜ້າ ຫຼືວ່າພວກເຈົ້າຢາກມີອັນນ່າ ແບບໃດໃສ່ກໍໄດ້ເດີ້ ເພື່ອເຮັດໃຫ້ມັນງາມ ມີສີສັນຂຶ້ນອີກຫັ້ນນະ. ຊັ້ນດອກວ່າ ຫຼັງຈາກນັ້ນເຮົາກໍຈະມາຕັດກັນເລີຍ. ແລ້ວແຕ່ຄວາມມັກວ່າຕັດແບບໃດ, ເຮົາກໍຕັດແບບສະໄຕຂອງເຄັກຫັ້ນລະເນາະ. ລົດຊາດອອກມາຈະນຸ້ມແຊບດີພີ່ນ້ອງເອີຍ. ເດ້ ສູດ ແລະ ວິທີເຮັດກໍບໍ່ໄດ້ຍາກໄດ້ຊາວ່າຊັ້ນຊະ. ມັນຈະນຸ້ມຈະຫອມອັນນົມຂຸ້ນຫວານ ແລ້ວກໍຫອມໂຢ ໂຢເກີດເນາະ. ພີ່ນ້ອງຈະໃສ່ແບບລົດສະຕໍເບີຣີບໍ ຫຼືວ່າຈະເປັນລົດໝາກພ້າວ ລົດໂຄໂຄນັດ ລົດພາຍແອັບເປິ້ນ ອີ່ຫຍັງກໍໄດ້ເດີ ເຫັນບໍ່? ມັນຈະນຸ້ມແບບນີ້ ນຸ້ມອີ່ຫຼີອໍຫຼໍ. ຄັນມັກລົດສົ້ມກໍໃສ່ລົດໝາກກ້ຽງ ໝາກຫຍັງກໍແລ້ວແຕ່ນະ. ແຕ່ວ່າສູດ ຫຼືວ່າປະລິມານທີ່ວ່າແມ່ບ້ານຈະຂຽນໄວ້ຂ້າງເທິງຫັ້ນ ຖືວ່າມັນພໍດີ. ບັດນີ້ເຮົາກໍມາຊີມ ເຮັດແລ້ວກໍຕ້ອງຊີມ. ແຊບຄັກແຊບແນ່ພີ່ນ້ອງ ມັນຈະອ່ອນຈະນຸ້ມ ແລ້ວກໍຈະຫອມ ຫອມໄປທົ່ວທີບທົ່ວແດນ ຫອມວານິລາດີວ່າຊັ້ນຊະ ຈະປະມານນີ້. ແຊບ ເຮັດເອງກິນເອງແຊບເອງ. ສູດງ່າຍໆ ບ້ານໆ ແລ້ວກໍນຸ້ມອີກ ເຫັນບໍ່? ມັນຈະນຸ້ມໆ. ພີ່ນ້ອງລອງເອົາສູດຂອງແມ່ບ້ານນີ້ໄປເຮັດກິນເບິ່ງເດີ ເຮັດກິນດີ ເຮັດຂາຍໄດ້ເງິນວ່າຊັ້ນຊະ. ໄປກ່ອນເດີ.